ພະທຳປະຈຳວັນຂອງພະເຈົ້າ. ໃນຍຸກແຫ່ງລາຊະອານາຈັກ, ພະເຈົ້າໃຊ້ພະທຳເພື່ອນຳໄປສູ່ຍຸກໃໝ່, ປ່ຽນແປງວິທີປະຕິບັດພາລະກິດຂອງພະອົງ ແລະ ປະຕິບັດພາລະກິດຂອງຍຸກທັງໝົດ. ນີ້ແມ່ນຫຼັກການທີ່ພະເຈົ້າປະຕິບັດພາລະກິດໃນຍຸກແຫ່ງພະທຳ. ພະອົງກາຍມາເປັນເນື້ອໜັງ ເພື່ອກ່າວຈາກມຸມມອງທີ່ແຕກຕ່າງກັນ, ເພື່ອວ່າມະນຸດຈະສາມາດເຫັນພະເຈົ້າຢ່າງແທ້ຈິງ, ເຊິ່ງເປັນພະທຳທີ່ປາກົດໃນເນື້ອໜັງ ແລະ ສາມາດເບິ່ງເຫັນສະຕິປັນຍາ ແລະ ຄວາມອັດສະຈັນຂອງພະອົງ. ພາລະກິດດັ່ງກ່າວແມ່ນຖືກປະຕິບັດ ເພື່ອບັນລຸເປົ້າໝາຍຂອງການເອົາຊະນະມະນຸດໄດ້ດີຂຶ້ນ, ເຮັດໃຫ້ມະນຸດສົມບູນແບບ ແລະ ກຳຈັດມະນຸດ, ເຊິ່ງເປັນຄວາມໝາຍທີ່ແທ້ຈິງຂອງການໃຊ້ພະທຳເພື່ອດຳເນີນພາລະກິດໃນຍຸກແຫ່ງພະທຳ. ຜ່ານພະທຳເຫຼົ່ານີ້, ຜູ້ຄົນມາຮູ້ຈັກພາລະກິດຂອງພະເຈົ້າ, ອຸປະນິໄສຂອງພະເຈົ້າ, ທາດແທ້ຂອງມະນຸດ ແລະ ສິ່ງທີ່ມະນຸດຄວນເຂົ້າເຮັດ. ຜ່ານພະທຳ, ພາລະກິດທີ່ພະເຈົ້າຕ້ອງການເຮັດໃນຍຸກແຫ່ງພະທຳຈະເກີດຜົນຢ່າງສົມບູນ. ຜ່ານພະທຳເຫຼົ່ານີ້, ຜູ້ຄົນຈະຖືກເປີດໂປງ, ກຳຈັດ ແລະ ທົດລອງ. ຜູ້ຄົນໄດ້ເຫັນພະທຳຂອງພະເຈົ້າ, ໄດ້ຍິນພະທຳເຫຼົ່ານີ້ ແລະ ຮັບຮູ້ວ່າການມີຢູ່ຈິງຂອງພະທຳເຫຼົ່ານີ້. ຜົນຕາມມາກໍຄື ພວກເຂົາໄດ້ມາເຊື່ອໃນການມີຢູ່ຈິງຂອງພະເຈົ້າ, ໃນລິດທານຸພາບສູງສຸດ ແລະ ສະຕິປັນຍາຂອງພະເຈົ້າ, ພ້ອມທັງໃນຄວາມຮັກທີ່ພະອົງມີຕໍ່ມະນຸດ ແລະ ຄວາມປາດຖະໜາຂອງພະອົງ ເພື່ອຊ່ວຍໃຫ້ມະນຸດລອດພົ້ນ. ຄຳວ່າ ພະທຳ ອາດເປັນສິ່ງທີ່ງ່າຍດາຍ ແລະ ທຳມະດາ, ແຕ່ພະທຳທີ່ອອກຈາກປາກຂອງພະເຈົ້າທີ່ບັງເກີດເປັນມະນຸດ ໄດ້ສັ່ນສະເທືອນຈັກກະວານ. ພວກມັນປ່ຽນຫົວໃຈຂອງຜູ້ຄົນ, ປ່ຽນແປງແນວຄິດ ແລະ ອຸປະນິໄສເດີມຂອງພວກເຂົາ ແລະ ປ່ຽນແປງລັກສະນະທີ່ໂລກທັງປວງເຄີຍເປັນ. ຕະຫຼອດຍຸກຕ່າງໆ, ມີພຽງແຕ່ພະເຈົ້າໃນປັດຈຸບັນທີ່ປະຕິບັດພາລະກິດໃນລັກສະນະນີ້ ແລະ ມີພຽງແຕ່ພະອົງທີ່ກ່າວແບບນີ້ ແລະ ມາຊ່ວຍມະນຸດໃຫ້ລອດພົ້ນແບບນີ້. ນັບຕັ້ງແຕ່ນີ້ຕໍ່ໄປ, ມະນຸດຈະດຳລົງຊີວິດຢູ່ພາຍໃຕ້ການຊີ້ນຳຈາກພະທຳຂອງພະເຈົ້າ, ໄດ້ຮັບການລ້ຽງດູ ແລະ ການສະໜອງໂດຍພະທຳຂອງພະອົງ. ຜູ້ຄົນດຳລົງຊີວິດຢູ່ໃນໂລກແຫ່ງພະທຳຂອງພະເຈົ້າ, ທ່າມກາງຄຳສາບແຊ່ງ ແລະ ພອນຈາກພະທຳຂອງພະເຈົ້າ. ແລະ ເຖິງກັບມີອີກຫຼາຍຄົນທີ່ມາດຳລົງຊີວິດຢູ່ພາຍໃຕ້ການພິພາກສາ ແລະ ການຕີສອນຈາກພະທຳຂອງພະອົງ. ພະທຳເຫຼົ່ານີ້ ແລະ ພາລະກິດນີ້ ແມ່ນລ້ວນແລ້ວແຕ່ເຫັນແກ່ຄວາມລອດພົ້ນຂອງມະນຸດ, ເຫັນແກ່ການສຳເລັດຕາມຄວາມປະສົງຂອງພະເຈົ້າ ແລະ ເຫັນແກ່ການປ່ຽນແປງພາບລັກເດີມຂອງໂລກແຫ່ງການສ້າງ. ພະເຈົ້າເນລະມິດສ້າງໂລກໂດຍໃຊ້ພະທຳ. ພະອົງນຳພາມະນຸດທົ່ວຈັກກະວານໂດຍໃຊ້ພະທຳ ແລະ ພະອົງເອົາຊະນະ ແລະ ຊ່ວຍພວກເຂົາໃຫ້ລອດພົ້ນໂດຍໃຊ້ພະທຳ. ໃນທີ່ສຸດແລ້ວ, ພະອົງກໍຈະໃຊ້ພະທຳນຳໂລກເດີມທັງປວງໄປສູ່ຈຸດສິ້ນສຸດ ແລ້ວສຳເລັດແຜນການຄຸ້ມຄອງທັງໝົດຂອງພະອົງ. ຕະຫຼອດຍຸກແຫ່ງລາຊະອານາຈັກ, ພະເຈົ້າໃຊ້ພະທຳເພື່ອປະຕິບັດພາລະກິດຂອງພະອົງ ແລະ ບັນລຸຜົນໃນພາລະກິດຂອງພະອົງ. ພະອົງບໍ່ໄດ້ເຮັດສິ່ງອັດສະຈັນ ຫຼື ສະແດງປາຕິຫານ, ພຽງແຕ່ເຮັດພາລະກິດຂອງພະອົງຜ່ານພະທຳເທົ່ານັ້ນ. ຍ້ອນພະທຳເຫຼົ່ານີ້, ມະນຸດຈຶ່ງໄດ້ຮັບການຫຼໍ່ລ້ຽງ ແລະ ການສະໜອງ ແລະ ຮັບຄວາມຮູ້ ແລະ ປະສົບການທີ່ແທ້ຈິງ. ໃນຍຸກແຫ່ງພະທຳ, ມະນຸດໄດ້ຮັບພອນເປັນພິເສດ. ເຂົາບໍ່ໄດ້ທົນທຸກກັບຄວາມເຈັບປວດຂອງຮ່າງກາຍ ແລະ ພຽງແຕ່ມີຄວາມສຸກກັບການສະໜອງຢ່າງອຸດົມສົມບູນຈາກພະທຳຂອງພະເຈົ້າ, ໂດຍບໍ່ຈຳເປັນຕ້ອງສະແຫວງຫາຢ່າງຕາບອດ ຫຼື ອອກເດີນທາງຄົ້ນຫາຢ່າງຕາບອດ. ເຂົາສາມາດເຫັນການປາກົດຕົວຂອງພະເຈົ້າ, ໄດ້ຍິນສຽງຂອງພະອົງກ່າວດ້ວຍປາກຂອງພະອົງເອງ, ໄດ້ຮັບເອົາສິ່ງທີ່ພະອົງປະທານໃຫ້ ແລະ ເຝົ້າເບິ່ງພະອົງທີ່ກຳລັງເຮັດພາລະກິດຂອງພະອົງດ້ວຍພະອົງເອງ ທ່າມກາງຄວາມສຸກສະບາຍຂອງເຂົາ. ສິ່ງເຫຼົ່ານີ້ຄືສິ່ງທີ່ມະນຸດໃນຍຸກທີ່ຜ່ານມາບໍ່ສາມາດຊື່ນຊົມໄດ້ ແລະ ພວກມັນເປັນພອນທີ່ພວກເຂົາບໍ່ສາມາດໄດ້ຮັບຈັກເທື່ອ.